ທຸກຄົນ ທີມງານ ທຸກຄົນ. ອ້າວ ກັບທັກທາຍສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ທັງຝັ່ງລາວ ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍຊິພາທຸກຄົນເຂົ້າດົງເຂົ້າປ່າຄືເກົ່າທຸກຄົນ ຍັງບໍ່ໄດ້ໄປທາງໃດ. ຊິພາທຸກຄົນໄປລ່າເນີທຸກຄົນ ລ່າໝູມື້ນີ້ທຸກຄົນເດີ ລ່າໝູປ່າ ຊິໄດ້ບໍ່ຈັ່ງໃດເນາະ ໄປໃຫ້ທຸກຄົນໄປລຸ້ນໄປຊົມເບິ່ງທຸກຄົນເດີ. ແຕ່ວ່າຂ້ອຍກະຍັງບໍ່ໄດ້ເຄີຍໄປເທື່ອ ໄປນຳເພິ່ນ ແຕ່ຂ້ອຍກໍບໍ່ໄດ້ພາບໄດ້ຖ່າຍໃຫ້ທຸກຄົນໄດ້ເຫັນ. ແຕ່ວ່າເປັນຈັ່ງໃດກໍໄປລຸ້ນໄປຊົມ. ກ່ອນອື່ນກະເຂົ້າຊົມກະຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ຖ້າຫາກຜິດພາດປະການໃດຂໍໂທດຂໍອະໄພ. ຕອນນີ້ກະບັນຍາກາດຍາມເຊົ້າທຸກຄົນເອີຍ ເຢັນໆ ຝົນກໍຍັງບໍ່ຕົກຢູ່. ຖືວ່າຄັ້ງແລກໃນຊີວິດ ຊິພາທຸກຄົນໄປລ່າເນີມື້ນີ້ ແຕ່ຢ່າຖືຢ່າວ່າຢ່າສາກັນນະທຸກຄົນເດີ. ຖືວ່າມີທີມງານສາຍໂດນໄປກ່ອນແລ້ວທຸກຄົນນະ ແຕ່ວ່າຂ້ອຍໄປນຳຫຼັງ ວ່າງ່າຍຊະ. ຄັນວ່າບໍ່ໄດ້ຫຍັງກະຊິໃຫ້ທຸກຄົນເບິ່ງບັນຍາກາດໃນຍາມເຊົ້າທຸກຄົນເດີ. ທີມງານສາຍໂດນທຸກຄົນເດີ. ຕອນນີ້ກໍຍັງບໍ່ທັນໄດ້ຮອດໃສຢູ່ທຸກຄົນ ໄກຢູ່ທຸກຄົນເດີ ເພາະວ່າປະມານ 3-4 ໂລໄດ້ທຸກຄົນ 3-4 ຫຼັກໄດ້. ຕອນນີ້ກໍຍັງໄຕ່ສະພານຢູ່ທຸກຄົນເດີ ຄວາມໂຫຍຢູ່ ທຳມະດາທຸກຄົນເອີຍ ກ່ອນຈະໄດ້ຢູ່ໄດ້ກິນນີ້ກໍໄດ້. ທຸກຄົນເອີຍ. ກ່ອນຊິໄດ້ຮອດນັ້ນ ບ່ອນຢູ່ນີ້ກະ ເຂົ້າເຊົ້າກໍບໍ່ທັນໄດ້ກິນທຸກຄົນເດີ ໄປກິນນາ ກິນງ່າຍນາທຸກຄົນມື້ນີ້ນະ. ຕົວກະພາຕົວນີ້ໄດ້ 3 ລ້ານໄມ້ກວ່າ ທີ່ກໍຄືລ້ານຫ້າ ເຂົາຍັງຊື້ໃນລຳເດງ ຂາຍນະ ໂອ້ຍ. ບັນຍາກາດກໍຕອນນີ້ກໍ 7 ໂມງແລ້ວທຸກຄົນນະ ສະບາຍລະ ໄກ ໄກ ຄະແນນມັນໄກ ວ່າງ່າຍຊະ ຫົນທາງໄປ ເອີ ນັ້ນລະ. ໄປນຳທີມງານທຸກຄົນນະ ແຕ່ບໍ່ໄດ້ສາໃຫ້ທຸກຄົນໄດ້ເຫັນ ບໍ່ຫຼາຍທຸກຄົນນະ. ຄົນເດີ ໃກ້ຈະເຖິງລະ ຍັງປະມານ 1 ໂລ ຍ່າງມານີ້ກໍໄດ້ 2 ໂລກວ່າແລ້ວທຸກຄົນເດີ ເກືອບ 20-30 ນາທີລະ ປະມານນີ້ລະ. ທີມງານກໍປະມານສີ່ຫ້າຫົກຄົນ ໄປທາງໜ້າ ລໍຖ້າທາງໜ້າອີກສາມສີ່ຄົນທຸກຄົນ ປະມານເຈັດ ມື້ນີ້ນະ ປະມານນີ້ທຸກຄົນເດີ. ໂອ້ ທຸກຄົນເດີ ສະພານນີ້ບໍ່ທຳມະດາທຸກຄົນ ໜ້າຕົກໃຈແທ້ວະ. ໂອ້ ທ່ານີ້ກໍເນາະ. ຮະ ຄືທີມງານທຸກຄົນເລີຍ ທີມງານໄປລ່າປະມານນີ້ນະທຸກຄົນເລີຍ ຖືວ່າໃກ້ຈະຮອດແລ້ວ ຍັງປະມານ 500. ເອົາ ປ່ອຍໃຫ້ທີມງານກິນໄປກ່ອນທຸກຄົນ. ທາງພຸ້ນເອີຍ ຂີ້ຕົມທາງກໍໄດ້ ທາງໄປຕົກ ໂອ້ ລົມແລ້ວ. ຍ່າງຕາມຫຼັງລົດຕັອກໆນີ້ແຫຼະທຸກຄົນເອີຍ ຂີ່ລົດຕັອກໆເນຍ. ບັນຍາກາດຕອນນີ້ແດດທຸກຄົນເອີຍ ບາດນີ້ແດດແລ້ວນະ ບາດນີ້ໄດ໋. ເອົາ ບາດນີ້ເຂົ້າຮົກເຂົ້າເຮີແລ້ວບາດນີ້ທຸກຄົນເອີຍ ບາດນີ້ກຽມຮອດແລ້ວບາດນີ້. ກຽມຮອດດົງຮອດປ່າແລ້ວທຸກຄົນເອີຍ. ໄດ້ລອດພຸມລອດເພີຍໄປຈັ່ງຊີ້ລະ. ບໍ່ທຳມະດາທຸກຄົນເອີຍ ຂຶ້ນພູນີ້ກໍໄດ້ ຂຶ້ນອັນໂພນໄມ້ນີ້ກໍໄດ້ ບູເຫຼົ່າເຂົ້າຮົກທຸກຄົນເອີຍ. ຂຶ້ນຫ້ວຍລົງຮ່ອງຄືເກົ່າ. ໂອ້ ໄປ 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 ນັກລ່າມືປາບ ຂັ້ນສູງສຸດ. ບັນຍາກາດໃນຫ້ວຍນີ້ທຸກຄົນເດີ ປະມານນີ້. ເອົາ ຂຶ້ນພູຂຶ້ນຫ້ວຍບາດນີ້ ໃກ້ຈະເຖິງແລ້ວ ໃກ້ຈະເຖິງແລ້ວ ໃກ້ຈະເຖິງແລ້ວທຸກຄົນ ໃກ້ຈະເຖິງແລ້ວ. ບັນຍາກາດຮ້ອນ ຮ້ອນ ຮ້ອນ. ບາດນີ້ຖືວ່າຮອດແລ້ວທຸກຄົນເດີ ຍັງປະມານ 20-30 ເມັດລະ ຈຸດບ່ອນທີ່ເຂົາເຈົ້າເຫັນໝູຫະ ປະມານນີ້ໄດ໋. ເມື່ອຍແລ້ວໄດ໋ ບາດນີ້ໄດ໋ ຍ່າງມາຕັ້ງແຕ່ເຊົ້າ ຊົ່ວໂມງຍ່າງທຸກຄົນເອີຍ ພໍດີໄດ້ຊົ່ວໂມງສຽດໆ. ອອກມາແຕ່ 7 ນາລິກາ ດຽວນີ້ກໍ 8 ໂມງນາລິກາແລ້ວ 8 ນາລິກາທຸກຄົນເອີຍ ປະມານນີ້ໄດ໋. ຖືວ່າຄັ້ງແລກໃນຊີວິດ ແລ້ວກະຄັ້ງແລກພາທຸກຄົນມາລ່າເນີມື້ນີ້ ລ່າແບບກະທັນຫັນທຸກຄົນເດີ. ແຕ່ກ່ອນຂ້ອຍກໍບໍ່ໄດ້ເຄີຍມາ ບາດນີ້ລອງເບິ່ງກ່ອນ ລອງພາໃຫ້ທຸກຄົນລຸ້ນຊົມເບິ່ງກ່ອນ ວ່າເປັນຈັ່ງໃດ. ແຕ່ກ່ອນພາແຕ່ທຸກຄົນໄປຫາປູຫາປາ ເອົ້າ ບາດນີ້ຊິພາມາໄລ່ສັດປ່າໃຫຍ່ໆກ່ອນບາດນີ້. ເຖິງຈຸດແລ້ວທຸກຄົນບາດນີ້ ຖືວ່າດົງຢູ່ທຸກຄົນເດີ ດົງແຕ່ດົງໜ້າທຸກຄົນເດີ. ຂ້ອຍວ່າດົງໜ້າລະບະ ໜ້າເຂົາເຈົ້າຢູ່ພີ້ລະ ສ່ວນຫຼາຍລະໄກ ເປັນອັນນາ ໜ້າບາງຄົນກະປະມານ 10 ໂລກໍຍັງມີ ວ່າງ່າຍຊະ ໜ້າຂ້ອຍ 10 ໂລ ວ່າງ່າຍຊະໄປ. ອັນນີ້ປະມານ 5 ໂລ 6 ໂລ ປະມານນີ້ທຸກຄົນເດີ. ມາຮອດແລ້ວທຸກຄົນເອີຍ ທີມງານກໍໄດ້ປະມານນີ້ເດ້. ມີແຕ່ລໍທ່ານເຂົາເຈົ້າມາທຸກຄົນເດີ ແຕ່ທີມງານຍັງບໍ່ທັນໄດ້ມາເບິດ. ຕອນນີ້ສາມສີ່ຄົນທຸກຄົນເດີ ປະມານນີ້. ນັ່ງຖ້າກ່ອນທຸກຄົນເດີ ບາດນີ້. ເຈົ້າມັນຖື ຍັງບໍ່ຍິງຮອດທີ່ໃດເທື່ອ. ທີມງານຫຼາຍທຸກຄົນ. ຢູ່ທາງເຂົາໃຫ້ຄລິບນະ ສີ່ຫ້າໂຕ ແພງ ຫວາ. ທີມງານມາແລ້ວທຸກຄົນ ບາດນີ້ໄປແລ້ວບາດນີ້. ອັນນະ ແມ່ໂຕໜຶ່ງຢູ່ທີ່ ມາທຸກຄົນເດີ ເຂົ້າໄປນຳກ່ອນບາດນີ້. ເປັນຈັ່ງໃດທຸກຄົນເດີ. ທີມງານມາທຸກຄົນ ທີມງານລົງໄປກ່ອນ. ທີມງານທຸກຄົນ ທີມງານ. ກຳລັງຊອກຫາທຸກຄົນເດີ. ກຳລັງແກະລອຍ ກຳລັງແກະລອຍທຸກຄົນ ກຳລັງແກະລອຍ ລໍຟັງສຽງສຸນັກ. ກຳລັງແກະລອຍ ກຳລັງແກະລອຍທຸກຄົນ. ລໍລຸ້ນລໍຊົມທຸກຄົນ. ເຂົາແກະລອຍຢູ່ເຫຼົ່ານີ້ທຸກຄົນ ສົງໄສອາດຈະຢູ່ແຖວນີ້ ປະມານນີ້ທຸກຄົນນະ. ບັນຍາກາດກໍດີທຸກຄົນເດ້. ມີແຕ່ລໍຟັງສຽງທຸກຄົນເດ້. ສົງໄສແລ້ວທຸກຄົນ ເຫັນແລ້ວ ເຫັນລອຍທຸກຄົນ. ແກະລອຍທຸກຄົນ. ກຳລັງແກະລອຍທຸກຄົນ. ກຳລັງມົນເຫຼົ່າທຸກຄົນ. ປ່າຫຍ້າ ປ່າຫຍ້າ ປ່າຫຍ້າຢູ່ນຳມັນ. ເປັນຈັ່ງໃດ? ຍັງ ສະຖານະການຍັງບໍ່ທັນໄດ້ມີວີ່ແວວຢູ່ທຸກຄົນເດີ. ຈັກຊິເປັນຈັ່ງໃດລະມື້ນີ້ ຍັງບໍ່ທັນເຫັນລອຍທຸກຄົນ. ມັນໄກເນາະ. ຖືວ່າທຸກຄົນເອີຍ ກໍບໍ່ມີຫຍັງຫຼາຍແລ້ວມື້ນີ້ນະ ຖືວ່ານ້ຳກໍບໍ່ໄປບໍ່ມາທຸກຄົນເອີຍ. ຖືວ່າທີມງານກໍເຕະຊ້າຍເຕະຂວາ ແລ້ວຍັງໝໍໜຶ່ງຍັງຫຼົງປ່າຢູ່ ຍັງບໍ່ເຫັນຢູ່ທຸກຄົນເດີ. ເອີ້ນຫາກ່ອນບາດນີ້ ເອີ້ນຫາໝໍນັ້ນຫຼົງປ່າລະ ຫຼົງປ່າທົ່ງນາກະດັກກະໂດດ ໂອ້ ໝໍນັ້ນກໍໄດ້. ວູ້ ໂຢ້ ໄປທາງໃດວະ? ຖືວ່າບໍ່ມີຫຼາຍແລ້ວທຸກຄົນ. ໝໍນັ້ນກໍໄປທາງໃດລະ? ຮ້ອງຫາກໍຍັງບໍ່ຕອບຢູ່ນີ້. ແທນທີ່ປ່າທົ່ງນາທຸກຄົນເດີ. ຖືວ່າບໍ່ມີຫຼາຍ ມີແຕ່ຂ້ອຍກໍຊິກັບບ້ານເທົ່ານັ້ນທຸກຄົນເດີ. ຂອງຊິໄດ້ໝູປ່ານຳເພິ່ນຈັກເທື່ອກໍບໍ່ໄດ້ຢູ່ທຸກຄົນເດີ. ເປັນຈັ່ງໃດທີມງານກະບໍ່ເອົາໃນເລີຍ. ເຍອະດີ ມາເມີອີກໂດະ ໄປຈັກນີ້ກັນ ໄປແມ່ບາດນີ້ ຖືວ່າເຂົ້າໄປເບິ່ງ ສັງເກດເບິ່ງສະຖານທີ່ ໝໍເຂົາເຈົ້າເຫັນກ່ອນທຸກຄົນເດີ. ຄັນຍັງບໍ່ໜາວບໍ່ຫຼັງ ໜັງອັນໃດ ມີຫຼາຍທຸກຄົນເອີຍ ແກະລອຍກໍບໍ່ເຫັນ. ຄົນກໍເຕະຊ້າຍເຕະຂວາລະ ໄປໄປມັນລະ ຍັງເຫຼືອສອງສາມຄົນ ເພິ່ນກໍກຸມຕົນໄປລະ ໄປກະ ຂ້ອຍກໍມີແຕ່ໄປໂຊນແຫຼະບາດນີ້ ມີຫຼາຍ ບໍ່ມີວຽກຫຍັງກໍໄດ້ທຸກຄົນເດ້ ມີແຕ່ພາໃຫ້ທຸກຄົນມາເລາະປ່າຄືເກົ່າຫັ້ນແຫຼະ ຊົມບັນຍາກາດຄືເກົ່າລະ ຄົນຜູ້ເກົ່າທຸກຄົນເດີ. ບັນຍາກາດດີໆທຸກຄົນເດີ ແຕ່ປີນີ້ຝົນບໍ່ມີເດີ ບ້ານຂ້ອຍເດີ. ຖືວ່າການລ່າໝູປ່າມື້ນີ້ກະບໍ່ມີຫຼາຍແລ້ວທຸກຄົນເດີ ມື້ນີ້ນະ ມາອັນນຳເພິ່ນຄັ້ງດຽວກໍຍັງບໍ່ໜ້າບໍ່ຫຼັງທຸກຄົນເດີ. ມີແຕ່ຂ້ອຍກໍຊິຍ່າງ ພາທຸກຄົນຍ່າງໄປສວນນະທຸກຄົນເດີ ໄປຊົມບັນຍາກາດຕາມທາງທຸກຄົນ. ຖືວ່າຄລິບນີ້ກະຊິບໍ່ໄດ້ຮອດດອກສວນທຸກຄົນເດີ ກໍຊິຈົບສ່ຳນີ້ທຸກຄົນເດີ. ມີແຕ່ຂອບໃຈເທົ່ານັ້ນນະ.